ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະເລົ່າ ຫຼືວ່າມາແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານ ກ່ຽວກັບການກໍ່ສ້າງພື້ນຖານໂຄງລ່າງຂອງປະເທດເຮົາ, ໂດຍສະເພາະແມ່ນການກໍ່ສ້າງພື້ນຖານໂຄງລ່າງທາງດ້ານຄົມມະນາຄົມຂົນສົ່ງນັ້ນ. ຂ້າພະເຈົ້າຄິດວ່າໃນໄລຍະນີ້ກໍມີການປ່ຽນແປງ ຫຼືວ່າມີກິດຈະກຳກ່ຽວກັບການກໍ່ສ້າງພື້ນຖານໂຄງລ່າງທາງດ້ານຄົມມະນາຄົມນີ້ຫຼາຍສົມຄວນທ່ານຜູ້ຊົມ. ສຳລັບວິດີໂອນີ້ມັນກໍອາດຈະຍາວແດ່ໜ້ອຍໜຶ່ງທ່ານຜູ້ຊົມ, ແຕ່ຈັ່ງໃດກໍຢ່າ ຂ້າພະເຈົ້າຂໍຮຽກຮ້ອງໃຫ້ທຸກຄົນພະຍາຍາມຟັງນຳກັນໃຫ້ມັນຈົບໃນວິດີໂອນີ້ທ່ານຜູ້ຊົມ. ເພາະຂ້າພະເຈົ້າຄິດວ່າມັນມີຄວາມສຳຄັນຫຼາຍ ແລະ ພວກເຮົາເອງກໍສາມາດແລກປ່ຽນຄວາມຄິດຄວາມເຫັນ, ທັດສະນະມຸມມອງຕ່າງໆໃນວິດີໂອນີ້ໄດ້ທ່ານຜູ້ຊົມ. ຫຼາຍຄົນໄດ້ສະແດງຄວາມຄິດຄວາມເຫັນເຂົ້າມາກ່ຽວກັບການກໍ່ສ້າງພື້ນຖານໂຄງລ່າງທາງດ້ານຄົມມະນາຄົມຂົນສົ່ງໃນປະເທດລາວຂອງພວກເຮົາປັດຈຸບັນນີ້, ໂດຍສະເພາະແມ່ນຜູ້ທີ່ອາໄສຢູ່ນັບຕັ້ງແຕ່ເຂດພາກກາງລົງໄປຫາພາກໃຕ້ຂອງປະເທດລາວເຮົາ ແລະ ເຊື່ອມຈອດໄປຍັງຊາຍແດນກຳປູເຈຍເປັນຕົ້ນ. ຫຼາຍທ່ານໄດ້ຕັ້ງຄຳຖາມມາວ່າ ເຖິງປານໃດ ຫຼືວ່າອີກດົນປານໃດ ລັດຖະບານຈຶ່ງຈະລົງມືປັບປຸງ ແລະ ກໍ່ສ້າງເສັ້ນທາງເລກທີ 13 ໃຕ້ ແຕ່ວຽງຈັນຫາປາກເຊ, ເສັ້ນທາງລົດໄຟຄວາມໄວສູງ ແຕ່ວຽງຈັນຫາປາກເຊ ແລະ ເຊື່ອມຈອດໄປຍັງຊາຍແດນກຳປູເຈຍ. ເປັນຫຍັງລັດຖະບານມີແຕ່ມຸ່ງເນັ້ນກໍ່ສ້າງ, ປັບປຸງ ແລະ ຍົກລະດັບເສັ້ນທາງອອກໄປແຕ່ປະເທດເພື່ອນບ້ານ ຢ່າງຫວຽດນາມ, ຈີນ ແລະ ໄທເປັນຕົ້ນ? ເປັນຫຍັງລັດຖະບານຈຶ່ງບໍ່ຈັດລຽງບຸລິມະສິດໂຄງການກໍ່ສ້າງພື້ນຖານໂຄງລ່າງຄົມມະນາຄົມຂົນສົ່ງຂອງປະເທດຕາມລວງຕັ້ງ ຄືເນັ່ງຕັ້ງແຕ່ພາກເໜືອຈົນຮອດວຽງຈັນ ແລະ ເນັ່ງຕັ້ງແຕ່ວຽງຈັນຈົນຮອດພາກໃຕ້ຫາຊາຍແດນລາວກຳປູເຈຍ? ເພາະມັນຈະເຮັດໃຫ້ຄົນສ່ວນຫຼາຍຂອງປະເທດໄດ້ຮັບຜົນປະໂຫຍດຫຼາຍກວ່າ ແລະ ເປັນການສ້າງເພື່ອໃຫ້ເກີດປະໂຫຍດແກ່ປະຊາຊົນຢ່າງແທ້ຈິງ. ດ້ານໜຶ່ງ, ຖ້າຫາກວ່າມີໂຄງການກໍ່ສ້າງເສັ້ນທາງລົດໄຟ ຫຼື ທາງດ່ວນແຕ່ວຽງຈັນຫາປາກເຊເກີດຂຶ້ນໄວເທົ່າໃດນັ້ນ, ມັນກໍຈະຊ່ວຍກະຕຸ້ນບັນຍາກາດການເດີນທາງທ່ອງທ່ຽວ, ບັນຍາກາດການລົງທຶນ ໃຫ້ມີບັນຍາກາດຟົດຟື້ນຂຶ້ນມາຫຼາຍກວ່າເກົ່າຢ່າງແນ່ນອນ. ເພາະແຕ່ນະຄອນຫຼວງວຽງຈັນລົງໄປຫາປາກເຊນັ້ນ ແມ່ນມີທ່າແຮງບົ່ມຊ້ອນຫຼາຍດ້ານ, ບໍ່ວ່າຈະເປັນດ້ານການລົງທຶນ, ເຊິ່ງບັນດາເສັ້ນທາງທີ່ຈະຟາດຜ່ານນີ້ ຕັດຜ່ານເຂດເສດຖະກິດພິເສດ ແລະ ຂົວມິດຕະພາບລາວໄທຫຼາຍແຫ່ງ. ພ້ອມກັນນັ້ນກໍຍັງເປັນເຂດທີ່ມີຄວາມອຸດົມສົມບູນທາງດ້ານສະຖານທີ່ທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳຢ່າງຫຼວງຫຼາຍ. ຫຼາຍທ່ານໄດ້ສະແດງຄວາມຄິດເຫັນຢ່າງກົງໄປກົງມາວ່າ ຮັບຮອງເງິນທີ່ລົງທຶນໄປໃນບັນດາເສັ້ນທາງເຫຼົ່ານີ້ຄຸ້ມຄ່າຢ່າງແນ່ນອນ. ອັນນັ້ນຄືການຕັ້ງຄຳຖາມຂອງມວນຊົນຈຳນວນໜຶ່ງກ່ຽວກັບການກໍ່ສ້າງພື້ນຖານໂຄງລ່າງທາງດ້ານຄົມມະນາຄົມຂະໜາດໃຫຍ່ຂອງປະເທດເຮົາ. ແຕ່ຂ້າພະເຈົ້າເອງກໍຂໍແລກປ່ຽນຄວາມຄິດຄວາມເຫັນໃນບາງດ້ານກ່ຽວກັບການກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່, ໂດຍສະເພາະແມ່ນການກໍ່ສ້າງພື້ນຖານໂຄງລ່າງທາງດ້ານຄົມມະນາຄົມຂະໜາດໃຫຍ່ນັ້ນ. ອັນໜຶ່ງ, ເປັນຫຍັງລັດຖະບານຈຶ່ງຕ້ອງລົງມືກໍ່ສ້າງເສັ້ນທາງຕ່າງໆ, ໂດຍສະເພາະທາງດ່ວນ, ທາງລົດໄຟຕາມທາງຂວງ, ກໍຄືເຊື່ອມຈອດກັບບັນດາປະເທດເພື່ອນບ້ານນັ້ນ? ເຫດຜົນມັນເປັນແບບນີ້ທ່ານຜູ້ຊົມ. ດັ່ງທີ່ຮູ້ດີນຳກັນແລ້ວວ່າ ປະເທດລາວຂອງພວກເຮົານັ້ນ ເປັນປະເທດທີ່ບໍ່ຕິດຈອດ ແລະ ບໍ່ມີທາງອອກສູ່ທະເລ ຫຼື ເປັນປະເທດແລນລັອກກໍວ່າໄດ້. ເຊິ່ງປະເທດສ່ວນໃຫຍ່ທີ່ມີພູມສັນຖານໃນລັກສະນະແບບດຽວກັບປະເທດລາວຂອງພວກເຮົານັ້ນ ກໍລ້ວນແລ້ວແຕ່ມີບັນຫາໃນການພັດທະນາເສດຖະກິດສັງຄົມຂອງປະເທດທັງນັ້ນ, ເພາະການເຂົ້າອອກ, ການຂົນສົ່ງສິນຄ້າໃນປະລິມານທີ່ຫຼາຍນັ້ນ ແມ່ນບໍ່ສາມາດເຮັດໄດ້ ຫຼື ເຮັດໄດ້ຍາກ. ເພາະສະນັ້ນຈຶ່ງເປັນຈຸດດ້ອຍໃນການພັດທະນາຂອງບັນດາປະເທດເຫຼົ່ານີ້ທ່ານຜູ້ຊົມ. ແຕ່ປະເທດລາວຂອງພວກເຮົານັ້ນ ໃນຄວາມໂຊກຮ້າຍກໍຍັງມີເລື່ອງດີໆຊ້ອນຢູ່ນຳ, ນັ້ນກໍຄື ປະເທດລາວຂອງພວກເຮົານັ້ນດັນມາຕັ້ງຢູ່ລະຫວ່າງກາງຂອງບັນດາປະເທດໃນອາຊີອາຄະເນ, ໃກ້ກັບທະເລຫວຽດນາມ, ຕິດກັບປະເທດຈີນ, ເປັນທາງຜ່ານ ຫຼືວ່າເປັນທາງລຳລຽງຂົນສົ່ງສິນຄ້າໄປສູ່ປະເທດຈີນຂອງບັນດາປະເທດໃນອາຊີອາຄະເນ, ບໍ່ວ່າຈະເປັນປະເທດສິງກະໂປ, ມາເລເຊຍ, ປະເທດໄທ ເປັນຕົ້ນ. ຖ້າພວກເຂົາຕ້ອງການສົ່ງສິນຄ້າທາງບົກໄປສູ່ປະເທດຈີນນັ້ນ, ພວກເຂົາຈະຕ້ອງຜ່ານປະເທດລາວໄປຢ່າງຫຼີກລ່ຽງບໍ່ໄດ້. ດ້ານໜຶ່ງ, ປະເທດລາວຂອງພວກເຮົານັ້ນກໍຕິດກັບປະເທດຫວຽດນາມ, ຕິດກັບປະເທດຈີນ. ທີ່ສຳຄັນ, ປະເທດລາວຂອງພວກເຮົານັ້ນແມ່ນມີຄວາມສຳພັນທີ່ດີກັບບັນດາປະເທດເພື່ອນບ້ານເກືອບວ່າທຸກປະເທດ, ທ່ານຜູ້ຊົມ. ເມື່ອພິຈາລະນາຈາກທີ່ຕັ້ງຂອງປະເທດລາວແລ້ວ, ພັກກໍຄືລັດຖະບານ ຈຶ່ງຕ້ອງປ່ຽນຈຸດດ້ອຍໃຫ້ກາຍເປັນຈຸດແຂງ ແລະ ປ່ຽນປະເທດລາວຈາກປະເທດທີ່ບໍ່ຕິດຈອດ ແລະ ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດບໍລິການທາງຜ່ານ ແລະ ເຊື່ອມຈອດໃນອະນຸພາກພື້ນ. ທັງນີ້ກໍເພື່ອເປັນການສ້າງແຫຼ່ງລາຍຮັບແຫ່ງໃໝ່ໃຫ້ກັບປະເທດລາວຂອງພວກເຮົານັ້ນເອງ. ພ້ອມກັນນັ້ນ, ມັນກໍຍັງຈະກາຍເປັນແຫຼ່ງລາຍຮັບທີ່ຍືນຍົງ ແລະ ໝັ້ນຄົງຂອງປະເທດລາວໄປໃນຕົວ. ສະນັ້ນ ລັດຖະບານຈຶ່ງໄດ້ຮ່ວມມືກັບບັນດາປະເທດເພື່ອນບ້ານອື່ນໆ ຕົວຢ່າງ ຫວຽດນາມ, ກຳປູເຈຍ, ໄທ, ສິງກະໂປ, ມາເລເຊຍ ແລະ ຈີນ ຮ່ວມທຶນກັນລົງມືກໍ່ສ້າງບັນດາເສັ້ນທາງເຫຼົ່ານີ້ຂຶ້ນມາ. ບໍ່ວ່າຈະເປັນບັນດາເສັ້ນທາງລົດໄຟລາວ-ຈີນ, ເສັ້ນທາງດ່ວນວຽງຈັນ-ວັງວຽງ, ເສັ້ນທາງດ່ວນວຽງຈັນ-ຮ່າໂນ້ຍ, ຍົກລະດັບທາງເລກທີ 8, ຍົກລະດັບທາງເລກທີ 12 ກໍລ້ວນແລ້ວແຕ່ແມ່ນການຮ່ວມມືກັບຕ່າງປະເທດທັງນັ້ນ. ແລະ ມີຄຳຖາມຕໍ່ໄປວ່າ ເປັນຫຍັງລັດຖະບານລາວຈຶ່ງຕ້ອງຮ່ວມມືລົງທຶນກໍ່ສ້າງພື້ນຖານໂຄງລ່າງຄົມມະນາຄົມກັບຕ່າງປະເທດ? ເຫດຜົນກໍມີດັ່ງນີ້ທ່ານຜູ້ຊົມ. ເພາະການລົງທຶນພັດທະນາພື້ນຖານໂຄງລ່າງທາງດ້ານຄົມມະນາຄົມຂອງປະເທດ ຖ້າອີງໃສ່ພາກລັດພຽງພາກສ່ວນດຽວເທົ່ານັ້ນ ກໍຄົງຈະບໍ່ສາມາດເຮັດບັນລຸໄດ້ວິໄສທັດດັ່ງກ່າວ. ໝາຍຄວາມວ່າ ລັດນັ້ນບໍ່ມີງົບປະມານພຽງພໍທີ່ຈະຈັດຕັ້ງປະຕິບັດວຽກໄດ້ຝ່າຍດຽວແຕ່ຢ່າງໃດທ່ານຜູ້ຊົມ. ເພາະການກໍ່ສ້າງເສັ້ນທາງ ຫຼືວ່າພື້ນຖານໂຄງລ່າງຂະໜາດໃຫຍ່ນັ້ນ ຕ້ອງໄດ້ໃຊ້ທຶນຮອນເປັນຈຳນວນມະຫາສານ, ແຕ່ການຄືນທຶນນັ້ນຕ້ອງໃຊ້ເວລາຫຼາຍປີ. ອັນນັ້ນຄືເຫດຜົນທີໜຶ່ງ. ບາດນີ້ເຮົາມາເບິ່ງເຫດຜົນທີສອງນຳກັນທ່ານຜູ້ຊົມ. ສຳລັບໂຄງການກໍ່ສ້າງເສັ້ນທາງແຕ່ວຽງຈັນລົງໄປຫາພາກໃຕ້ຂອງປະເທດລາວນັ້ນ, ບໍ່ວ່າຈະເປັນການປັບປຸງເສັ້ນທາງເລກທີ 13, ການກໍ່ສ້າງທາງດ່ວນ, ການກໍ່ສ້າງທາງລົດໄຟແຕ່ວຽງຈັນຫາປາກເຊ, ດັ່ງທີ່ຂ້າພະເຈົ້າໄດ້ກ່າວໄວ້ໃນຂ້າງຕົ້ນແລ້ວວ່າ ການກໍ່ສ້າງເສັ້ນທາງນັ້ນຕ້ອງໃຊ້ເງິນທຶນເປັນຈຳນວນມະຫາສານ, ແຕ່ການຄືນທຶນ ແລະ ການໃຫ້ຜົນກຳໄລ ຫຼືວ່າໃຫ້ຜົນຕອບແທນນັ້ນ ກັບໃຊ້ເວລາຫຼາຍປີ. ດັ່ງນັ້ນຈຶ່ງເຮັດໃຫ້ນັກລົງທຶນມີຄວາມລັງເລໃຈທີ່ຈະລົງທຶນເຂົ້າໃນຂົງເຂດນີ້, ເພາະການໃຫ້ຜົນຕອບແທນລ່າຊ້າ, ພວກເຂົາຕ້ອງໄດ້ໄລ່ລຽງ ແລະ ສົມທຽບກັບການລົງທຶນປະເພດອື່ນ. ຫາກໂຕໃດໃຫ້ຜົນຕອບແທນໄວ ຫຼືວ່າໃຫ້ຜົນຕອບແທນຫຼາຍກວ່ານັ້ນ, ພວກເຂົາກໍຈະໄປລົງທຶນໃນຂົງເຂດນັ້ນແທນ. ຕົວຢ່າງ, ການລົງທຶນກໍ່ສ້າງເຂື່ອນໄຟຟ້າ, ການຂຸດຄົ້ນແຮ່ທາດ ແລະ ລົງທຶນອື່ນໆທີ່ບໍ່ແມ່ນພື້ນຖານໂຄງລ່າງທາງດ້ານຄົມມະນາຄົມເປັນຕົ້ນ. ອັນນັ້ນຄືສາເຫດທີສອງທີ່ເຮັດໃຫ້ໂຄງການກໍ່ສ້າງຂະໜາດໃຫຍ່, ໂດຍສະເພາະໂຄງການກໍ່ສ້າງພື້ນຖານໂຄງລ່າງທາງດ້ານຄົມມະນາຄົມນັ້ນ ໄດ້ຮັບການຈັດຕັ້ງປະຕິບັດຊ້າກວ່າການລົງທຶນປະເພດອື່ນໆ, ທ່ານຜູ້ຊົມ. ບາດນີ້ເຮົາມາເບິ່ງເຫດຜົນທີສາມ. ສຳລັບເຫດຜົນທີສາມນັ້ນ, ເມື່ອພາກລັດບໍ່ສາມາດຈັດຕັ້ງປະຕິບັດພ້ອມກັນໄດ້ບາດດຽວຫຼາຍໂຄງການແລ້ວ, ລັດຈຶ່ງມີການຈັດລຽງບຸລິມະສິດ ແລະ ຈັດລຽງຄວາມສຳຄັນຂອງໂຄງການ. ຫຼັງຈາກນັ້ນຈຶ່ງດຳເນີນການກໍ່ສ້າງໄປເປັນແຕ່ລະໄລຍະໄລຍະ. ແລະ ເວລານີ້ພວກເຮົາກໍຈະເຫັນແລ້ວວ່າ ມີຫຼາຍໂຄງການຈາກຊາຍແດນລາວ-ຈີນຫານະຄອນຫຼວງວຽງຈັນນັ້ນ ກໍໄດ້ມີໂຄງການຈຳນວນໜຶ່ງສຳເລັດໄປແລ້ວ, ໂດຍສະເພາະແມ່ນໂຄງການກໍ່ສ້າງທາງລົດໄຟແຕ່ນະຄອນຫຼວງວຽງຈັນຫາຊາຍແດນລາວ-ຈີນ, ໂຄງການກໍ່ສ້າງທາງດ່ວນແຕ່ນະຄອນຫຼວງວຽງຈັນຫາວັງວຽງ. ພ້ອມກັນນັ້ນ, ໂຄງການກໍ່ສ້າງທາງດ່ວນແຕ່ວຽງຈັນຫາຈີນນັ້ນ ກໍກຳລັງໄດ້ຮັບການຈັດຕັ້ງປະຕິບັດໃນໄລຍະແຕ່ແຂວງອຸດົມໄຊຫາບໍ່ເຕັນ. ຖືວ່າມີຫຼາຍໂຄງການສຳເລັດ. ສ່ວນວ່າໄລຍະທີສອງແມ່ນຈາກນະຄອນຫຼວງວຽງຈັນຫາຄຳມ່ວນນັ້ນ, ຕາມການໃຫ້ສຳພາດຂອງຜູ້ທີ່ໄດ້ຮັບສຳປະທານ ຫຼືວ່າຈາກນັກລົງທຶນທີ່ຈະກໍ່ສ້າງໂຄງການດັ່ງກ່າວນີ້ ໄດ້ໃຫ້ສຳພາດວ່າ ໂຄງການກໍ່ສ້າງດັ່ງກ່າວນັ້ນ, ໂດຍສະເພາະແມ່ນໂຄງການກໍ່ສ້າງທາງລົດໄຟແຕ່ນະຄອນຫຼວງວຽງຈັນຫາຊາຍແດນລາວຫວຽດນາມນັ້ນ ຈະເລີ່ມລົງມືກໍ່ສ້າງໃນປີ 2026 ທີ່ຈະມາເຖິງນີ້ ແລະ ຈະໃຫ້ສຳເລັດ ແລະ ເປີດນຳໃຊ້ໄດ້ໃນປີ 2030. ຫຼັງຈາກນັ້ນກໍຈະແມ່ນຊ່ວງແຕ່ທ່າແຂກ ແຂວງຄຳມ່ວນ ຫາປາກເຊ, ເຊິ່ງພວກເຮົາກໍຕ້ອງມາເບິ່ງນຳກັນວ່າ ລັດຖະບານນັ້ນຈະສາມາດລະດົມນັກລົງທຶນ ແລະ ນັກລົງທຶນເອງທີ່ໄດ້ຮັບສຳປະທານນັ້ນ ພ້ອມທີ່ຈະລົງມືໃນປີໃດ. ແຕ່ແນ່ນອນ, ສຳລັບແຜນການກໍ່ສ້າງໃນແຕ່ລະໄລຍະນັ້ນ, ລັດຖະບານເພິ່ນກໍມີແຜນໄວ້ເປັນທີ່ຮຽບຮ້ອຍແລ້ວ, ພຽງແຕ່ລໍຄວາມພ້ອມທາງດ້ານງົບປະມານການກໍ່ສ້າງເທົ່ານັ້ນ. ເພາະສະນັ້ນກໍຕ້ອງອົດໃຈລໍນຳກັນທ່ານຜູ້ຊົມ. ອັນນັ້ນຄືການແລກປ່ຽນຄວາມຄິດຄວາມເຫັນຂອງຂ້າພະເຈົ້າກັບບັນດາທ່ານ ກ່ຽວກັບໂຄງການກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່ຂອງປະເທດລາວເຮົາ. ຂ້າພະເຈົ້າເຊື່ອແນ່ວ່າ ຖ້າຫາກວ່າພື້ນຖານໂຄງລ່າງຂະໜາດໃຫຍ່, ໂດຍສະເພາະແມ່ນພື້ນຖານໂຄງລ່າງທາງດ້ານການຄົມມະນາຄົມຂົນສົ່ງ, ບໍ່ວ່າຈະເປັນການປັບປຸງພື້ນຖານໂຄງລ່າງທີ່ມີຢູ່ແລ້ວ, ການກໍ່ສ້າງທາງດ່ວນ ແລະ ໂຄງການກໍ່ສ້າງເສັ້ນທາງລົດໄຟແຕ່ວຽງຈັນຫາປາກເຊ, ຫາກກໍ່ສ້າງສຳເລັດມື້ໃດນັ້ນ, ມັນຈະນຳຜົນປະໂຫຍດອັນໃຫຍ່ຫຼວງມາສູ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າຂອງພວກເຮົາຢ່າງແນ່ນອນທ່ານຜູ້ຊົມ. ມັນຈະເຮັດໃຫ້ບັນຍາກາດການເດີນທາງທ່ອງທ່ຽວ, ບັນຍາກາດການລົງທຶນພາຍໃນປະເທດ, ໂດຍສະເພາະຕາມແລວທາງເສັ້ນທາງທີ່ພາດຜ່ານນັ້ນ ມີບັນຍາກາດຄຶກຄື້ນຂຶ້ນມາກວ່າເກົ່າຢ່າງແນ່ນອນທ່ານຜູ້ຊົມ. ເພາະສະນັ້ນຕ້ອງອົດໃຈລໍນຳກັນພີ່ນ້ອງ. ສະບາຍດີ.